ເຮົາມາເບິ່ງຜົນບຸນຜີແມ່ມົດນະທຸກຄົນ. ນີ້ມາກັບແມ່ມົດນ້ອຍ ກັບອີ ອັນນີ້ແມ່ນເທດສະການງານບຸນຮາໂລວີນຢູ່ປະເທດອາເມລິກາ ແມ່ນຈະມີເດືອນ 10 ແລະ ອັນນີ້ແມ່ນຢູ່ເມືອງບອຍຊີ ໄອດາໂຮ ຈະມີງານເຂົາເຈົ້າເອີ້ນວ່າ The Witches Night ຄືງານບຸນແມ່ມົດ. I like you guys dress. Amazing. Baby, hi. ທຸກຄົນກໍຈະແຕ່ງໂຕເປັນແມ່ມົດມາຮ່ວມງານ. ຖ້າເບິ່ງສ່ວນຫຼາຍມີຜູ້ຍິງຫຼາຍກວ່າຜູ້ຊາຍ ເພາະວ່າແມ່ມົດຈະເປັນຜູ້ຍິງແມ່ນບໍ່? ແລ້ວຜູ້ຍິງທີ່ມີອາຍຸປານກາງຫາອາຍຸສູງເລີຍແຫຼະ ເຂົາເຈົ້າມັກແຕ່ງເປັນແມ່ມົດນີ້ ຄື ດຽວຊິພາໄປເບິ່ງ ມີຫຼາຍຄົນແຕ່ງໂຕບັກເທ່ໆເລີຍ ບັກຄັກໆ. ສ່ວນຫຼາຍກໍຈະເປັນຄາແຣັກເຕີຕົວລະຄອນຢູ່ໃນໜັງເວດມົນ ໜັງແມ່ມົດ ທີ່ມີແມ່ມົດ ມີສະໂນໄວ ມີນາງຟ້າ ມີພວກທີ່ສາມາດມີພະລັງວິເສດຫັ້ນນະ ແຕ່ງມາຮ່ວມງານນີ້ຫຼາຍໆ. ອາລິນ ເຈົ້າເປັນຕົວຫຍັງ? ອີວີ. ໂອ້ so cute. Your dress is so cool. Thank you so much. Hi. Hi. Witches Night Out. Hi, ladies. Happy Witches Night Out. ຄືຜູ້ນີ້ເນາະ ເປັນແມ່ຕູ້ເນາະ ແຕ່ວ່າແຕ່ງເປັນ ປານວ່າເປັນພະຍາແມ່ມົດ. ຢູ່ອາເມລິກາມີຫຼາຍເທດສະການຫຼາຍໆ ທີ່ເຮັດໃຫ້ຫຼາຍໆຄົນສາມາດອອກໄປນອກໄປທ່ຽວໄປຫຼິ້ນ ແລະ ແຕ່ງໂຕແບບມ່ວນຊື່ນໄດ້ຫຼາຍຫັ້ນນະ. ຄືເທດສະການນີ້ແຫຼະ ທັງເດັກນ້ອຍທັງຜູ້ເຖົ້າກໍພາກັນມ່ວນເດ້ ເພາະວ່າຜູ້ເຖົ້າກໍສາມາດແຕ່ງໂຕແຟນຊີອອກໄປຫຼິ້ນກັບໝູ່ ເດັກນ້ອຍກໍເລືອກແຕ່ງຄາແຣັກເຕີຂອງຕົວເອງແບບນີ້ນະ. ແຕ່ວ່າເດັກນ້ອຍແຕ່ງໂຕຫຼາຍແທ້ນີ້ແມ່ນວັນທີ 31 ເດືອນ 10 ເນາະ ຄືວັນຮາໂລວີນແທ້ ແຕ່ອັນນີ້ແມ່ນວັນອັນບຸນແມ່ມົດ ດັ່ງນັ້ນສ່ວນຫຼາຍຊິເຫັນແຕ່ຜູ້ໃຫຍ່ຜູ້ເຖົ້າເນາະ ຄືແຕ່ງໂຕເປັນແມ່ມົດ ແຕ່ງໂຕເປັນຜີມາຫຼິ້ນຊີ້. Yeah, you guys say something. ອັນນີ້ພໍມາອາເມລິກາ ເຮົາກໍໄດ້ມາເບິ່ງບຸນເທດສະການຮາໂລວີນ ບຸນຜີຄັ້ງແລກຂອງເພິ່ນ ເພິ່ນກໍເບິ່ງ ກໍຄືວ່າຕື່ນເຕັ້ນເນາະ ເຫັນຫຼາຍຄົນອາຍຸສ່ຳເພິ່ນນີ້ ແບບຍັງມ່ວນ ຍັງແຕ່ງໂຕໄປເຕັ້ນໄປປາຕີ້ ຮູ້ສຶກວ່າຜູ້ອາຍຸສູງຢູ່ຕ່າງປະເທດມີຊີວິດທີ່ສີສັນຫຼາຍກວ່າຢູ່ບ້ານເຮົາ ເພາະວ່າຢູ່ເມືອງລາວເນາະ ຄັນຄົນທີ່ມີອາຍຸຫຼາຍແລ້ວ ສ່ວນຫຼາຍກໍມັກຢູ່ບ້ານ ບໍ່ຄ່ອຍມັກໄປສັງສັນ ແລ້ວກໍບໍ່ຄ່ອຍມີກິດຈະກຳທີ່ໃຫ້ເຂົາເຈົ້າອອກໄປຫຼິ້ນຫຼາຍປານໃດຫັ້ນນະ. ເຊິ່ງເຮົາວ່າອັນນີ້ນີ້ດີເນາະ ເຮັດໃຫ້ຜູ້ເຖົ້າມີກິດຈະກຳຫຼາຍຢ່າງ. ຄົນແຕ່ງໂຕເປັນແມ່ມົດຫັ້ນນະ ເຕັມໄປໝົດເລີຍ ເມືອງແມ່ມົດ. Yeah. ຕົວເອງເບິ່ງການໃຊ້ຊີວິດແບບຫຼາກຫຼາຍຂອງຄົນຕ່າງປະເທດ ມີຫຼາຍໆຮູບຫຼາຍໆແບບ ມີແຕ່ຂໍພາວະນາຕົວເອງລະວ່າເວລາອາຍຸສູງແລ້ວນະ ຢາກໃຫ້ມີຄວາມກະຕືລືລົ້ນ ຢາກອອກໄປຫຼິ້ນ ມີຄວາມສຸກແບບນີ້ນະ ເພາະວ່າຂະໜາດວ່າຕອນນີ້ຍັງບໍ່ໄດ້ເຖົ້າເນາະ ບາງທີກະຂີ້ຄ້ານອອກໄປນອກທຸກຄົນ ມີແຕ່ຢາກນອນ ຢາກຢູ່ບ້ານຊີ້ນະ. ແຕ່ເຮົາຄິດວ່າ ຖ້າວ່າເຮົາອອກໄປນອກ ຊີວິດເຮົາຊິມີສີສັນ. ຄັນຖາມວ່າຄືເຫັນມັກໄປເລາະຢູ່ຊັ້ນແທ້ ເລືອກໄປເລາະນີ້ນະ ມັກໄປເລາະ ແຕ່ວ່າບໍ່ແມ່ນທຸກມື້ເນາະ ມີບາງມື້ຟີລແບບຂີ້ຄ້ານອອກຈາກບ້ານ ອອກໄປໃສນະ ໄປທ່ຽວກໍຊ່າງໄດ້ ຂ້ອຍນອນຢູ່ໂຮງແຮມໝົດມື້ໝົດເວັນກໍມີເດ້. ເບິ່ງແມ່ມົດນ້ອຍຄົນນີ້ນະ ໄປຮັກເຕັ້ນອີກ ໄປກັບແມ່ພຸ້ນນະ. ຄົນແທ້. ແລະ ອັນນີ້ແມ່ນແຟມິລີຂອງພວກເຮົາເອງເນາະ ຄືກຸ່ມຄົນລາວຢູ່ນີ້ຈະບໍ່ຫຼາຍປານໃດ ແຕ່ວ່າກຸ່ມທີ່ຫຼິ້ນນຳກັນສ່ວນຫຼາຍຈະເປັນພີ່ນ້ອງກັນນີ້ ໄປໃສກະໄປນຳກັນ ໄປເຈີກັນຢູ່ອີເວັນ ເອີ້ນກັນໄປກິນເຂົ້າຕະຫຼອດເນາະ ຄືແບບເຈີກັນຕະຫຼອດ ກຸ່ມເກົ່າເລື້ອຍໆ ກໍມ່ວນດີ ເພາະວ່າໄດ້ເຮັດກິດຈະກຳຫຼາຍຢ່າງນຳກັນ ຊ່ວຍເຫຼືອກັນ. ແມ່ມົດນ້ອຍ. ແລະ ນີ້ແມ່ນຮ້ານແມັກເນັດທີ່ເອົາຮູບມາເຮັດໃສ່ແມັກເນັດ ມາຕິດຕູ້ເຢັນ ແລ້ວກໍມີກອບຮູບແບບນີ້ຕິດ. ແມ່ນໃຜສົນໃຈສັ່ງໄດ້ ເພິ່ນສາມາດສົ່ງໃຫ້ທົ່ວອາເມລິກາເດີເຈົ້າ.